ທຸກຄົນ ລູກນົກນີ້. ຕອນນີ້ເຮົາກໍມາຮອດຖຽງແລ້ວ. ສະບາຍດີເໝິດໝູ່ສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ເຊົ້າມື້ນີ້ກໍມາພໍ້ຢູ່ໄຮ່ຄືເກົ່າ. ຈັ່ງໃດກໍທຸກຄົນຕິດຕາມເບິ່ງ. ສຳລັບມື້ນີ້ເຮົາກໍໄປເຮັດຖຽງເນາະ ເພື່ອເຮົາປູບ່ອນຢູ່ບ່ອນນອນນີ້ແຫຼະ. ຈັ່ງໃດກໍທຸກຄົນຕິດຕາມເບິ່ງວ່າເຮົາເຮັດຖຽງແບບໃດ ມີຄວາມເໝາະສົມ ຫຼືວ່າບໍ່ເໝາະສົມ. ຈັ່ງໃດກໍທຸກຄົນລໍລຸ້ນເບິ່ງ. ທຸກຄົນ ລູກນົກນີ້ ໂອ້ ໂຕດຽວ. ໂອ້ ມັນກຳລັງເປັນໆເນາະທຸກຄົນ. ໂອ້ ຄັກຂະໜາດ ມັນເຮັດຮັງບ່ອນນີ້ ນີ້ແຫຼະ. ໂອ້ ນີ້ ມາພໍ້ຢູ່ໄຮ່ຄືເກົ່າ. ຕອນນີ້ເຮົາກໍມາຮອດຖຽງແລ້ວ ທີ່ມື້ວານເຮົາເຮັດຕອນນີ້ ຕອນນີ້ນະ. ນີ້ ສ່ວນຜູ້ຍິງສອງຄົນ ເຂົາເຈົ້າໄປເອົາຫຍ້າຄາ ເພື່ອເຮົາມຸງຫຼັງຄານີ້ແຫຼະ. ສ່ວນພວກເຮົາສາມຄົນ ສີ່ຄົນ ກະຊິໄປຕັດໄມ້ພຸງເນາະ. ເຮົາເລີ່ມສັບເລີຍ. ຕອນເຮົາຕັດເຮົາຈະບໍ່ໄດ້ຖ່າຍເນາະທຸກຄົນ ກໍຂໍໂທດຂໍອະໄພ. ມີແຕ່ຕອນເຮົາສັບ ສັບກັບພ້າເນາະ ກັບພ້າເນາະ. ບ່ອນເຮົາຢູ່ ຈູບເນາະ. ແມ່ນ ຄັນວ່າງ່າຍໆກໍຊິເປັນແປ້ນນີ້ແຫຼະ ເຮັດແທນແປ້ນເນາະພີ່ນ້ອງ. ເພື່ອເຮົາປູບ່ອນນີ້ແຫຼະ. ຕອນນີ້ເຮົາກະຊິຜ່າອອກໄມ້ພຸງເນາະ ເພື່ອເຮົາເຮັດກະພ້າ ເພື່ອເຮົາປູບ່ອນເຮົາຢູ່ເຮົານອນໃຫ້ມັນສະບາຍ. ສ່ວນອ້າຍຂອງເຮົາກະເລື່ອຍໄມ້ຕາມທີ່ເພິ່ນເຮັດເລີຍ ເພາະວ່າເພິ່ນເປັນຜູ້ນຳພາໃຫ້ບ່າວປອກເຮັດແບບນີ້ເນາະ. ບ່າວປອກກໍຊິຖາກອອກນີ້ ເຮົາຖາກອອກໂຕຢູ່ໃນ ໂຕມັນມີຕາເນາະ. ເຮົາຖາກແລ້ວ ເຮົາກໍໄປໃສ່ເລີຍ. ນີ້ ເຮົາຕັດແບບນີ້ເລີຍ ເພາະວ່າມີບ່ອນເຮົາເຈາະບໍ່ຖືກເນາະ. ບັນຍາກາດກະດີດີ ເຕັມແຕ່ໝອກລົງມາ. ໂອ້ຍ ບ່າວປອກກໍຮູ້ສຶກຕື່ນເຕັ້ນ ແລະກະມີຄວາມອົບອຸ່ນ ມ່ວນຄັກພີ່ນ້ອງເອີຍ. ມາຢູ່ເຂດຊົນນະບົດແບບນີ້ນີ້ ແຮ່ງຖ້າເຮົາໄດ້ສັດປ່ານີ້ອາດຈະເໝາະສົມ. ມີຖຽງໃຫ້ເຮົານອນແຕ່ລະມື້ ເຮົາຕ້ອງໄດ້ນອນເນາະ ເພາະວ່າເຮົາບໍ່ຄ່ອຍໄດ້ເມືອ ເນື່ອງຈາກເຮົາເໝາະສົມ ຄັນຊິເມືອບ້ານກະມັນໄກແດ່ ເຮົາຕ້ອງເຮັດຖຽງ ຫຼືວ່າເຮັດກະຕູບນອນຫຼາຍໆຄົນ ແລະມີອ້າຍຂອງເຮົາ ແລ້ວກະມີເຮົາແດ່ມານອນ. ສ່ວນພວກເພິ່ນກະຄືຮື້ໄຮ່ ແຕ່ເຮົາສອງຄົນກັບອ້າຍກົກເຮັດຖຽງເນາະ. ໂອ້ ໝອກນີ້ແຕ່ລະມື້ນີ້ດີຄັກຂະໜາດ ມັນຢູ່ເຢັນສະຫງົບ ມ່ວນ ສຽງນົກສຽງໜູ. ມາຢູ່ເຮົາ ບ່າວປອກມັກຢູ່ບ່ອນງຽບໆແບບນີ້ແຫຼະ. ຢູ່ບ້ານນອກເຮົາຕ້ອງໃຊ້ຊີວິດແບບລຳບາກ ແລ້ວກະຄວາມມ່ວນຊື່ນ. ແຕ່ລະມື້ເຮົາຕ້ອງຕື່ນແຕ່ເຊົ້າ ແລ້ວກະອອກໄປຕັດໄມ້ພຸງ ແລ້ວກະສານເປັນກະພ້າ. ພະຍາຍາມຕ້ອງໃຊ້ຊີວິດໃຫ້ຢູ່ລອດພາຍໃນຄອບຄົວ. ໄດ້ສອງອັນເນາະ ລຽນໄວ້ບ່ອນນີ້ແຫຼະ. ຫຼັງຈາກນີ້ເຮົາກໍລອງໃສ່ກະພ້າທີ່ເຮົາຜ່າໄດ້ ວ່າມັນພໍດີບໍ່. ໂອເຄທຸກຄົນ ພໍດີງາມເນາະ. ໂອ້ ເຮົາປູໃສ່ ເຮົາທົດລອງ. ດຽວຈັກໜ້ອຍບ່າວປອກຊິລອງຂຶ້ນໄປນອນ ວ່າມັນດີຄັກບໍ່ ເພາະວ່າເຮົາໃສ່ຊອງ. ສ່ວນອ້າຍຂອງເຮົາກະແປງ ສ່ວນອ້າຍຂອງເຮົາກະແນມເບິ່ງວ່າບ່າວປອກເຮັດລະອຽດບໍ່. ເພິ່ນວ່າກະໂອເຄແລ້ວ ສ່ຳນີ້ກະພໍໄດ້ຢູ່. ເຮົາກະເລີຍໃສ່ເລີຍໂຕນີ້. ອ້າຍຍ້ອງແບບນັ້ນ ນ້ອງກະດີໃຈຫຼາຍໆ. ທົດສອບນອນ ໂອ້ ຄັກໆໆໆ. ເຮົາເລື່ອຍໄມ້ພຸງ ເຮົາແທກໃຫ້ມັນສະເໝີ. ຕອນເຮົາຕັດເຮົາຈະບໍ່ໄດ້ຖ່າຍ ເພາະວ່າມັນຍາກ ເວລາເຮົາເອົາອອກ. ແດງ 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 ບານ. ເຮົາມາຫາບ່ອນ ເຮົາປະເຂົ້າວົງກີບ່ອນນີ້ແຫຼະ ເພາະວ່າພວກເພິ່ນສອງຄົນໄປເອົາຫຍ້າຄາ ສ່ວນເຮົາສີ່ຄົນກໍມາຈາກໄຮ່ເນາະ. ເຮົາຊິມາ ມາ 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 ທຸກຄົນ ມາກິນເຂົ້ານຳກັນ ກິນເຂົ້າຕອນທ່ຽງຄືເກົ່າ. ເຖິງນາຍແມ່ນນະ ແຊບ ເຂົ້າໜຽວ. ນີ້ອີກໜ້ອຍເຮົາຫັ້ນກຸບເຕົ້າຈຶ່ງເປັນບໍ່ເຈາະຍຳເຂົ້າ. ໄຂ່ ແລ້ວກະຊີ້ນເໝັນ. ໂອເຄ ສຳລັບຄລິບນີ້ກໍຊິຈົບລົງຢູ່ນີ້. ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວປອກເຮັດຄລິບຕໍ່ໄປ. ຂໍຂອບໃຈ.